ລະສະບາຍດີທ່ານຜູ້ຊົມ, ຫຼັງຈາກທີ່ເຮົາໄດ້ຮັບຮູ້ການເຄື່ອນໄຫວຂອງທາງເຈົ້າຍິງໄອໂກະ ໃນໄລຍະທີ່ຜ່ານມາ ທີ່ພະອົງໄດ້ສະເດັດມາຢ້ຽມຢາມ ສປປ ລາວ ໃນຊ່ວງໜຶ່ງແລ້ວ, ເຊັ່ນວ່າ ການເດີນທາງມາເຖິງນະຄອນຫຼວງວຽງຈັນ, ການທີ່ເຂົ້າພົບປະກັບຮອງປະທານປະເທດ ທ່ານນາງ ປານີ ຢາທໍຕູ້, ການທີ່ເຂົ້າພົບປະກັບທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ນອກຈາກນັ້ນ ການທີ່ພະອົງໄດ້ເຂົ້າພົບປະກັບພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ແລ້ວ, ເຮົາກໍມາເບິ່ງຂ່າວໆທີ່ທາງເຈົ້າຍິງໄອໂກະໄດ້ມີການເຄື່ອນໄຫວຫຼັງຈາກນັ້ນຕໍ່. ເຈົ້າ, ຫຼັງຈາກທີ່ວ່າໄດ້ມີການພົບປະກັບຜູ້ນຳຂັ້ນສູງສຸດຂອງທາງ ສປປ ລາວ ແລ້ວ, ໃນຕອນຄ່ຳຂອງມື້ວັນທີ 18 ພະຈິກ 2025 ກໍໄດ້ມີພິທີບາສີສູ່ຂວັນ ແລະ ງານລ້ຽງຕ້ອນຮັບຢ່າງເປັນກຽດ, ຢ່າງເປັນທາງການ ເພື່ອເປັນກຽດໃຫ້ແກ່ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ໃນໂອກາດສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການໃນຄັ້ງນີ້ ໂດຍການເປັນເຈົ້າພາບຂອງທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງ ສປປ ລາວ. ນອກນັ້ນ, ໃນວັນທີ 19 ພະຈິກ 2025 ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ກໍໄດ້ໄປຢ້ຽມຢາມໂຮງຮຽນມັດທະຍົມສົມບູນວຽງຈັນ ໂດຍການຕ້ອນຮັບຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ລີປາເອ ຣີບົວ ບາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນມັດທະຍົມສຶກສາສົມບູນວຽງຈັນ ພ້ອມຫົວໜ້າສຶກສາທິການ ແລະ ກິລາເມືອງຈັນທະບູລີ, ຄູອາຈານ ແລະ ນ້ອງໆນັກຮຽນກໍໄດ້ເຂົ້າຮ່ວມ. ທ່ານ ສຸກັນດາ ສາລິນທະວົງ ຮອງຜູ້ອຳນວຍການໂຮງຮຽນ ມສ ວຽງຈັນ ໄດ້ຕາງໜ້າໃຫ້ຄະນະອຳນວຍການໂຮງຮຽນ ຂໍສະແດງຄວາມຂອບໃຈຢ່າງສຸດໃຈມາຍັງລັດຖະບານຍີ່ປຸ່ນ, ສະຖານທູດຍີ່ປຸ່ນ, ອົງການ Japan Foundation ທີ່ໄດ້ໃຫ້ການອຸ້ມຊູຊ່ວຍເຫຼືອໃຫ້ມີການຈັດການຮຽນການສອນພາສາຍີ່ປຸ່ນໃນໂຮງຮຽນ. ນັບແຕ່ປີ 2015 ໂຮງຮຽນໄດ້ເລີ່ມການຈັດການຮຽນການສອນພາສາຍີ່ປຸ່ນ ແລະ ເລີ່ມແຕ່ປີ 2016 ຈົນຮອດປັດຈຸບັນ, ໂຮງຮຽນໄດ້ຕ້ອນຮັບຄູສອນຊ່ວຍພາສາຍີ່ປຸ່ນ ນິປົງໂກະພາດເນີ ລວມທັງໝົດເກົ້າທ່ານ. ປັດຈຸບັນ, ໂຮງຮຽນມີນັກຮຽນທີ່ຮຽນພາສາຍີ່ປຸ່ນປະມານ 24 ເປີເຊັນ. ຄູສອນຊ່ວຍພາສາຍີ່ປຸ່ນ ນິຮົງໂກະພາດເນີ ເຮັດໃຫ້ການຮຽນການສອນມີຊີວິດຊີວາຫຼາຍຂຶ້ນ. ໂຮງຮຽນສາມາດເພີ່ມຫ້ອງຮຽນພາສາຍີ່ປຸ່ນ. ພ້ອມກັນນັ້ນ, ນັກຮຽນຍັງສາມາດຮຽນກັບເຈົ້າຂອງພາສາໄດ້ທຸກຫ້ອງຮຽນ. ພ້ອມກັນນີ້, ນັກຮຽນຍັງມີໂອກາດທີ່ດີທີ່ສຸດໃນການແລກປ່ຽນຮີດຄອງປະເພນີ, ວັດທະນະທຳອັນດີງາມ ແລະ ຍາວນານຂອງປະເທດຍີ່ປຸ່ນ, ໂດຍຜ່ານກິດຈະກຳອາຫານ, ສຽງເພງ, ການນຸ່ງຖື ເປັນຕົ້ນ. ແຕ່ລະປີ, ໂຮງຮຽນໄດ້ຈັດງານສັບປະດາພາສາສາດ ເພື່ອສ້າງຄວາມເຂັ້ມແຂງໃນສີ່ທັກສະການໃຊ້ພາສາ, ເຊິ່ງພາສາຍີ່ປຸ່ນກໍໄດ້ຮັບຄວາມສົນໃຈສູງ. ນອກນັ້ນ, ນັກຮຽນຍັງໄດ້ເຂົ້າຮ່ວມກິດຈະກຳແຂ່ງເວົ້າພາສາຍີ່ປຸ່ນ ຈັດຂຶ້ນໂດຍສະຖານທູດຍີ່ປຸ່ນ. ນັກຮຽນໄດ້ຮັບທຶນການສຶກສາເພື່ອໄປຮຽນຕໍ່ທີ່ປະເທດຍີ່ປຸ່ນ ປະມານສອງຫາສາມຄົນຕໍ່ປີ ແລະ ໄດ້ມີໂອກາດໄປທັດສະນະສຶກສາທີ່ປະເທດຍີ່ປຸ່ນປະມານ 10 ຄົນຕໍ່ປີ. ພາສາຍີ່ປຸ່ນເປັນທາງເລືອກທີ່ດີໃຫ້ນັກຮຽນໃນການປະກອບອາຊີບ ຫຼື ໄປຮຽນຕໍ່ທີ່ປະເທດຍີ່ປຸ່ນໃນອະນາຄົດ. ໃນວັນດຽວກັນ, ວັນທີ 19 ພະຈິກ 2025 ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ກໍໄດ້ສະເດັດລົງຢ້ຽມຢາມໂຄງການໂຄບ ສູນການແພດຟື້ນຟູໜ້າທີ່ການ, ແມ່ນຄູ່ຮ່ວມພັດທະນາຂອງສູນການແພດຟື້ນຟູໜ້າທີ່ການ, ມີພາລະບົດບາດໃນການລະດົມທຶນ ໃນການຊື້ວັດຖຸອຸປະກອນໃຫ້ກັບສູນການແພດຟື້ນຟູໜ້າທີ່ການ ເພື່ອຜະລິດອົງຄາທຽມ ເຄື່ອງຄ້ຳຊູ ແລະ ເຄື່ອງຊ່ວຍຊູ, ລໍ້ເລື່ອນພິເສດສຳລັບເດັກນ້ອຍພິການສະໝອງ ໃຫ້ຄົນພິການເສຍອົງຄະໃນຂອບເຂດທົ່ວປະເທດ ແລະ ນອກນັ້ນຍັງສະໜັບສະໜູນທຶນໃນການບໍລິການເຄື່ອນທີ່ທາງດ້ານອົງຄະທຽມ ແລະ ເຄື່ອງຄ້ຳຊູ ໂມບາຍຄລີນິກ ໃຫ້ກັບຄົນພິການເສຍອົງຄະໃນເຂດຫ່າງໄກສອກຫຼີກ. ຈາກນັ້ນ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ຍັງໄດ້ສະເດັດລົງຢ້ຽມຢາມສູນຢູໂດຢູ່ນະຄອນຫຼວງວຽງຈັນຕື່ມອີກ. ເຈົ້າມາເບິ່ງພາບນີ້ ເປັນພາບທີ່ປະທັບໃຈຈາກປວງຊົນລາວຊາວນະຄອນຫຼວງວຽງຈັນ ກໍຄືຊາວລາວໃນຂອບເຂດທົ່ວປະເທດ ແລະ ຕ່າງປະເທດ ທີ່ໄດ້ເຫັນພາບໜ້າປະທັບໃຈຂອງເຈົ້າຍິງໄອໂກະ ທີ່ໄດ້ມີການບູຊົມບູຊາອົງພະທາດຫຼວງວຽງຈັນ. ຕ້ອງຂໍຂອບໃຈຊາວນະຄອນຫຼວງວຽງຈັນເປັນພິເສດ ແລະ ຂໍຊົມເຊີຍຄະນະກຳມະການຖວາຍເຄື່ອງກິລິຍາບູຊາພະມະຫາທາດລັດຕະນະເຈດີໂລກາຈຸລະມະນີ ພະທາດຫຼວງວຽງຈັນ ທີ່ນຳໃຊ້ໝາກເບັງວຽນເກົ້າ ແລະ ໝາກເບັງປາລະມີ ເຊິ່ງເປັນໝາກເບັງຊັ້ນສູງ ແລະ ຂັນຫ້າ ນຳໃຊ້ດອກຈຳປາ ທີ່ເປັນດອກໄມ້ປະຈຳຊາດ ຢູ່ເທິງໂອເງິນ ຮອງຮັບດ້ວຍຜ້າຂາວ ແລະ ຊ້ອນດ້ວຍຂັນເງິນອີກຊັ້ນ ພ້ອມດ້ວຍບາສີສູ່ຂວັນຊຸດຫຼວງພະບາງ ໃນການຕ້ອນຮັບຕາມປະເພນີແຫ່ງຄວາມເປັນຊາດລາວ ໂດຍບໍລະບວນ ແລ້ວສວຍງາມຍອດຍິ່ງສົມພະກຽດຂອງສົມເດັດເຈົ້າຍິງໄອໂກະແຫ່ງລາຊະວົງຍີ່ປຸ່ນ. ເຈົ້າຍິງໄອໂກະພ້ອມດ້ວຍຄະນະໄດ້ເດີນທາງໄປທີ່ຫຼວງພະບາງດ້ວຍລົດໄຟຄວາມໄວສູງລາວ-ຈີນ. ໃນວັນທີ 20 ພະຈິກ 2025 ສົມເດັດເຈົ້າຍິງໄອໂກະແຫ່ງລາຊະວົງຍີ່ປຸ່ນ ສະເດັດຢ້ຽມຢາມຫຼວງພະບາງ ແລະ ໄດ້ໄປທີ່ວັດຊຽງທອງ ເບິ່ງຄວາມງົດງາມຂອງວັດວາສາສະໜາ, ວິຈິດສິນ, ປະເພນີ, ຮີດຄອງ ແລະ ວັດທະນະທຳ ເມືອງມໍລະດົກໂລກ ນະຄອນຫຼວງພະບາງ ສປປ ລາວ. ເມື່ອເຫັນເຈົ້າຍິງໄດ້ສະເດັດຫຼວງພະບາງ, ພວກເຮົາຊາວເມືອງຫຼວງພະບາງແສນຈະດີໃຈ ແລະ ຍິນດີຕ້ອນຮັບຢ່າງປື້ມປີຕິໃຈຫຼາຍເດີ້ ແລະ ອວຍພອນໃຫ້ພະອົງ ຈົ່ງກະເສມສຳລານ, ປະສົບຄວາມສຸກໃນການຢ້ຽມຢາມເມືອງຫຼວງພະບາງ ແລະ ປະເທດລາວໃນຄັ້ງນີ້. ນີ້ແມ່ນເປັນຄຳກ່າວຂອງປະຊາຊົນຊາວເມືອງຫຼວງພະບາງ. ໃນວັນດຽວກັນ, ວັນທີ 20 ພະຈິກ 2025 ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ແມ່ນໄດ້ໄປຢ້ຽມຊົມສະຖານທີ່ທ່ອງທ່ຽວທາງປະຫວັດສາດ, ວັດທະນະທຳ ແລະ ທຳມະຊາດ ນະຄອນຫຼວງພະບາງ, ແຂວງຫຼວງພະບາງ. ສົມເດັດເຈົ້າຍິງໄອໂກະ ໄດ້ຮັບການຕ້ອນຮັບ ແລະ ພົບປະກັບທ່ານ ບຸນເລື່ອມ ມະນີວົງ ເລຂາພັກແຂວງຫຼວງພະບາງ ໃນໂອກາດສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການໃນລະຫວ່າງວັນທີ 17 ເຖິງ 21 ພະຈິກ 2025. ໂອກາດນີ້, ທ່ານ ບຸນເລື່ອມ ມະນີວົງ ໄດ້ຕາງໜ້າໃຫ້ຄະນະພັກອົງການປົກຄອງແຂວງ ແລະ ປະຊາຊົນຊາວແຂວງຫຼວງພະບາງ ສະແດງຄວາມຊົມເຊີຍຢ່າງຈິງໃຈ ແລະ ຖວາຍການຕ້ອນຮັບຢ່າງອົບອຸ່ນຕໍ່ການສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການ, ກໍຄືການເດີນທາງມາຢ້ຽມຢາມແຂວງຫຼວງພະບາງໃນຄັ້ງນີ້ ຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ. ເຊິ່ງໃນປີ 2012 ທີ່ຜ່ານມາ, ປະຊາຊົນຫຼວງພະບາງກໍໄດ້ຕ້ອນຮັບພະບິດາຂອງເຈົ້າຍິງໄອໂກະ ໃນໂອກາດຢ້ຽມຢາມ ສປປ ລາວ ຢ່າງເປັນທາງການ, ໂດຍໄດ້ນຳເອົາໄມຕີຈິດມິດຕະພາບ ແລະ ຄວາມປະທັບໃຈອັນປະເມີນຄ່າບໍ່ໄດ້ ມາຍັງປະຊາຊົນແຂວງຫຼວງພະບາງທຸກທົ່ວໜ້າ. ການສະເດັດລົງມາຢ້ຽມຢາມສະຖານທີ່ທ່ອງທ່ຽວຢູ່ແຂວງຫຼວງພະບາງໃນຄັ້ງນີ້, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ໜຶ່ງ ຢ້ຽມຊົມບັນດາປູຊະນີຍະສະຖານທີ່ປະຫວັດສາດອັນຍາວນານ ແລະ ເປັນທີ່ຮູ້ຈັກກັນດີ, ເປັນຕົ້ນແມ່ນວັດຊຽງທອງ, ເຊິ່ງເປັນໜຶ່ງໃນບັນດາວັດທີ່ເກົ່າແກ່ທີ່ສຸດຂອງຫຼວງພະບາງ. ຄັ້ງໜຶ່ງໃນອະດີດແມ່ນວັດຫຼວງປະຈຳລາຊະວົງລ້ານຊ້າງ, ລາຊະວົງຫຼວງພະບາງ ແລະ ລາຊະວົງລາວ ສ້າງຂຶ້ນ ປະມານປີ ຄ.ສ. 1560 ໂດຍສົມເດັດພະເຈົ້າໄຊເສດຖາທິລາດ ກະສັດຜູ້ປົກຄອງລາຊະອານາຈັກລ້ານຊ້າງ ຕັ້ງຢູ່ໃກ້ນ້ຳຂອງ, ເປັນວັດທີ່ມີສະຖາປັດຕະຍະກຳແບບລ້ານຊ້າງທີ່ງົດງາມຫຼາຍ ຈົນຖືກຂະໜານນາມວ່າ ອັນຍະມະນີຂອງສິລະປະລ້ານຊ້າງ. ສອງ, ພ້ອມນີ້ຍັງໄດ້ທ່ຽວຊົມຫໍພິພິທະພັນແຫ່ງຊາດຫຼວງພະບາງ, ພະລາຊະວັງ, ເຊິ່ງເປັນສະຖານທີ່ທາງປະຫວັດສາດທີ່ສຳຄັນອີກແຫ່ງໜຶ່ງ, ຖືກສ້າງຂຶ້ນໃນປີ. ຄ.ສ. 1904 ແລະ ສຳເລັດໃນປີ. ຄ.ສ. 1909. ຈົນມາເຖິງປີ. ຄ.ສ. 1930 ໄດ້ປັບປຸງຕັດແປງຍອດຊອກຟາກຄືນໃໝ່ ເພື່ອໃຫ້ເປັນແດນສິລະປະວັດທະນະທຳລາວຫຼວງພະບາງ. ພາຍຫຼັງປະເທດຊາດໄດ້ຮັບການສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ເຈົ້າຊີວິດ ສີສະຫວ່າງວັດທະນາ ຈຶ່ງໄດ້ສະຫຼະບັນລັງ ແລະ ມອບພະລາຊະວັງນີ້ໃຫ້ແກ່ລັດຖະບານລາວ. ລັດຖະບານລາວຈຶ່ງໄດ້ປັບປຸງປ່ຽນແປງພະລາຊະວັງແຫ່ງນີ້ມາເປັນຫໍພິພິທະພັນແຫ່ງຊາດ ແຕ່ວັນທີ 13 ມີນາ 1976 ເປັນຕົ້ນມາຈົນເຖິງປັດຈຸບັນ. ສາມ, ນອກຈາກນີ້ ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ຍັງໄດ້ຢ້ຽມຢາມໂຮງໝໍເພື່ອນລາວສຳລັບເດັກນ້ອຍ ແລະ ເດີນທາງໄປທ່ຽວຊົມນ້ຳຕົກຕາດກວາງຊີ ເຊິ່ງເປັນສະຖານທີ່ທ່ອງທ່ຽວທາງທຳມະຊາດທີ່ສວຍງາມ ແລະ ມີຊື່ສຽງຂອງຫຼວງພະບາງ, ອັນໄດ້ສ້າງຄວາມປະທັບໃຈໃຫ້ແກ່ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ແລະ ຄະນະ, ເຊິ່ງເປັນຄັ້ງທຳອິດທີ່ໄດ້ເຫັນສະຖານທີ່ທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດຂອງປະເທດລາວ, ກໍຄືຂອງແຂວງຫຼວງພະບາງ ທີ່ເປັນມໍລະດົກໂລກແຫ່ງທຳອິດຂອງລາວ. ຂໍຂອບໃຈຂໍ້ມູນລຽບລຽງໂດຍທ່ານ ສຸລິວົງ ສຸນປາລາ ອະດີດຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ. ເຈົ້າທ່ານຜູ້ຊົມ, ນີ້ຖືວ່າເປັນການເຄື່ອນໄຫວຢ້ຽມຢາມຂອງເຈົ້າຍິງໄອໂກະແຫ່ງລາຊະວົງຍີ່ປຸ່ນ ທີ່ໄດ້ເດີນທາງມາຢ້ຽມຢາມ ສປປ ລາວ ຈົນມາເຖິງວັນທີ 21 ຖືວ່າມື້ນີ້ທີ 21 ເຈົ້າຍິງໄອໂກະຖືວ່າກຳນົດຕາມການຢ້ຽມຢາມ ສປປ ລາວ. ຂໍໃຫ້ພະອົງຈົ່ງມີຄວາມສຸກໃນການເດີນທາງຢ້ຽມຢາມ ສປປ ລາວ ໃນຄັ້ງນີ້ ແລະ ຂໍໃຫ້ພະອົງເດີນທາງຢ່າງສະຫວັດດີພາບກັບຄືນປະເທດຍີ່ປຸ່ນ. ຫວັງຍິ່ງວ່າປະຊາຊົນສອງຊາດລາວຍີ່ປຸ່ນ ກໍຄືລັດຖະບານຍີ່ປຸ່ນລາວ, ລາວຍີ່ປຸ່ນ ຈະໄດ້ມີການໄປມາຫາສູ່ຢ້ຽມຢາມ ແລະ ກະໄດ້ມີການແລກປ່ຽນຊ່ວຍເຫຼືອເຊິ່ງກັນແລະກັນ. ຂໍຂອບໃຈນຳເຈົ້າຍິງໄອໂກະແຫ່ງລາຊະວົງຍີ່ປຸ່ນ ແລະ ປະຊາຊົນຊາວຍີ່ປຸ່ນ ລວມທັງລັດຖະບານຍີ່ປຸ່ນ ທີ່ໄດ້ໃຫ້ການສະໜັບສະໜູນປະເທດລາວໂດຍດີຕະຫຼອດມາ, ໂດຍສະເພາະແມ່ນເຂົ້າເຖິງຈຸດເປົ້າໝາຍທີ່ຫຼາຍຄົນຕ້ອງການຢາກເຫັນ, ເຊັ່ນວ່າ ເຂົ້າຫາຊຸມເດັກນ້ອຍ ແລະ ກະແຫຼ່ງທຶນທີ່ເຂົ້າເຖິງ, ໂດຍສະເພາະແມ່ນເຂດຫ່າງໄກສອກຫຼີກ, ການສຶກສາ, ສ້າງໂຮງຮ່ຳໂຮງຮຽນ ອີ່ຫຍັງຕ່າງໆ, ລວມທັງໂຄງການໃຫຍ່ໆ ທີ່ໄດ້ຮັບການຊ່ວຍເຫຼືອຈາກປະເທດຍີ່ປຸ່ນ. ຕ້ອງຂໍຂອບໃຈຫຼາຍໆເຈົ້າ. ຂໍໃຫ້ມິດຕະພາບລາວຍີ່ປຸ່ນ, ຍີ່ປຸ່ນລາວ ຈົ່ງງອກງາມຍິ່ງໆຂຶ້ນໄປ. ຂໍຂອບໃຈທ່ານຜູ້ຊົມທີ່ຕິດຕາມຮັບຊົມ. ສະບາຍດີ.